ມື້ນີ້ຈາກະຊິມາຣີວິວໄປເອົາໄຂ່ມົດອັນໄຮ່ນຳນາເຜີມາຕ່ອຍໃຫ້ທຸກຄົນເບິ່ງເດີ. ຊິເອົາມາກິນເດ້ມື້ນີ້ ຈາກະຊິເອົາມາເຮັດແນວກິນພ້ອມເລີຍ ໃຫ້ທຸກຄົນເບິ່ງວ່າເຂົາກິນກັນຈັ່ງໃດ. ແລ້ວອັນສ່ວນເຮັດວິທີກິນນີ້ກໍຄືເຮັດໄດ້ຫຼາຍວິທີຕາມໃຈເຮົາມັກເລີຍ. ອັນນີ້ກໍຄືເຮົາຈະໄປຕ່ອຍຮັງໂຕມົດໄຮ່ກັນທຸກຄົນ. ເຮົາເອົາໄຂ່ມັນ ໄຂ່ມົດໄຮ່ກໍຂາຍກັບໄຂ່ມົດສົມຫັ້ນແຫຼະ ແຕ່ວ່າໄຂ່ມົດສົມຈະໜ່ວຍໃຫຍ່ກວ່າ ແລ້ວກໍແມ່ໃຫຍ່ກວ່າ. ອັນນີ້ມັນແມ່ນ້ອຍ ແຕ່ວ່າກໍໄຂ່ໜ່ວຍນ້ອຍ. ຈາກະຊິເອົາມາເຮັດແນວກິນໃຫ້ທຸກຄົນເບິ່ງວ່າມື້ນີ້ຈາເອົາມາເຮັດອີ່ຫຍັງກິນ ຊຶ່ງຈາກະຊິເອົາມາທອດອັນໃສ່ນ້ຳມັນອີ່ຫຍັງແບບນີ້ເດ້ທຸກຄົນ. ເຮັດແນວກິນ ກິນມື້ແລງ ກິນເຂົ້າແລງແລ້ວເປັນຈັ່ງໃດກໍໄປເບິ່ງຄລິບເຕັມກັນເລີຍເດີ. ວ່າແລ້ວກໍໄປເບິ່ງກັນເລີຍ. ແຕ່ກ່ອນອື່ນໝົດເລີຍ ຕື່ນເຊົ້າມາຢູ່ນາ ກ່ອນຈາຊິໄປເອົາອັນແຫຍ່ໄຂ່ມົດໄຮ່ ຈາກະຊິມາບຳລຸງໜ້າດ້ວຍຄຣີມ ໂອໂຫ ຄຣີມກ່ອນເດີທຸກຄົນ. ຕອນກ່ອນເຮົາຊິໄປເອົາໄຂ່ມົດໄຮ່ ເຮົາກໍຕ້ອງບຳລຸງໜ້າກ່ອນ. ບຳລຸງໜ້ານີ້ເຮົາກໍຄືຈະບຳລຸງໜ້າດ້ວຍແບຣນຂອງໂອໂຫຄຣີມ. ແຕ່ກ່ອນເຮົາຊິບຳລຸງໜ້າ ຈາກະຕ້ອງເອົາແຜ່ນມາຮັດຜົມໄວ້ກ່ອນ ເພາະວ່າຜົມມັນຍາວ ມັນອັນແຕ່ງໜ້າແບບອັນບຳລຸງໜ້າມັນກໍລຳບາກ. ຫຼັງຈາກນັ້ນກໍເລີ່ມຊິໃສ່ຄຣີມໂອໂຫເລີຍທຸກຄົນ. ຈະເປັນອັນໃສ່ເຊຣັມໂອໂຫກ່ອນຢ່າງແລກ ບຳລຸງໜ້າດ້ວຍຄຣີມໂອໂຫ. ດຽວເຮົາກໍຕ້ອງໃສ່ເຊຣັມໂອໂຫເຂົ້າໄປກ່ອນ. ເອົາໃສ່ເຊຣັມໂອໂຫເຂົ້າໄປແບບນີ້ແລ້ວທຸກຄົນ. ຕໍ່ມາກໍໃສ່ຄຣີມໂອໂຫ. ຄຣີມໂອໂຫກໍຊິມີສອງກັບນຳກັນເລີຍ ຈະມີທັງກັບສີເຫຼືອງ ແລ້ວກໍກັບສີແດງ. ແຕ່ກ່ອນເຂົາຊິເຮັດກັບສີເຫຼືອງອອກມາ ແລ້ວມີຄົນກັອບຫຼາຍ ຫຼັງຈາກນັ້ນກໍເລີຍທາງແບຣນກໍຕ້ອງໄປປ່ຽນກັບໃໝ່ເປັນກັບສີແດງ. ແຕ່ວ່າຄຣີມທາງໃນຈະຄືກັນເລີຍເດີ ສີເຫຼືອງກັບສີແດງ ເຮົາໃສ່ຕົວໃດກ່ອນກໍໄດ້. ອັນນີ້ຄືຄຣີມໂອໂຫເດີທຸກຄົນ. ຫຼັງຈາກໃສ່ຄຣີມໂອໂຫຜ່ານໄປສັກພັກໜຶ່ງແລ້ວ ແບບມັນ ເຮົາກໍຄືໃສ່ແລ້ວໆ ແລ້ວຕອນນີ້ເຮົາກໍຕໍ່ມາດ້ວຍກັນແດດ ໃສ່ກັນແດດໂອໂຫເລີຍ. ອັນນີ້ກໍຄືຈະເປັນກັນແດດໂອໂຫກັບນ້ອຍໆ ແຕ່ວ່າມັນກໍມີເຕັມເດີທຸກຄົນ ໃສ່ໄດ້ດົນຢູ່. ອັນນີ້ກໍຄືກັນແດດຂອງໂອໂຫ. ຫຼັງຈາກນັ້ນເຮົາກໍລູບໆໜ້າໄປເລື້ອຍໆແບບນີ້ທຸກຄົນ ເຮັດຈັ່ງໃດກໍໄດ້ໃຫ້ມັນໄຂວ້ໜ້າ. ຫຼັງຈາກໃສ່ຄຣີມໂອໂຫແລ້ວກໍຄືແບບແລ້ວແລ້ວທຸກຄົນ. ສຳລັບການບຳລຸງໜ້າກໍເອົາແຜ່ນມັດຜົມອອກ ແລ້ວກໍແປງຊົງຜົມ. ຫຼັງຈາກນັ້ນກໍຄື ສຳລັບຜູ້ໃດທີ່ສົນໃຈຢາກໄດ້ກໍສາມາດທັກແຊັດມາຫາເບີໂທລະສັບ 02055666130 ມາໄດ້ເລີຍເດີທຸກຄົນ. ຫຼັງຈາກນີ້ເຮົາກໍຄືແລ້ວແລ້ວສຳລັບການບຳລຸງໜ້າ ກໍກຽມຕໍ່ໄປ ພາກັນໄປຫາອັນແຫຍ່ໄຂ່ມົດໄຮ່ແມ່ທຸກຄົນ. ວ່າແຫຍ່ກໍບໍ່ແມ່ນແຫຍ່ດອກ ເພາະວ່າໄປຕ່ອຍເອົາເລີຍ ໄປໝາງຮັງມັນ. ອັນນີ້ກໍຄືເຮົາມາຮອດນາເຜີ ເຮົາກໍຄືຈະໄປຕັດກ່ອນທຸກຄົນ ເພາະວ່າເຮົາຮູ້ແລ້ວວ່າອັນຮັງໂຕມົດໄຮ່ນີ້ມັນຢູ່ບ່ອນໃດ. ເພາະວ່າຮັງມົດໄຮ່ນີ້ຫາຍາກເດີ ບໍ່ຄືຫາໄຂ່ມົດສົມເດ້. ໄຂ່ມົດສົມນີ້ຫາງ່າຍ ແຕ່ວ່າມົດສົມບ້ານຂ້ອຍຈະບໍ່ຄ່ອຍມີໄຂ່ ມັນແບບຈັ່ງໃດວະ ຂ້ອຍກໍບໍ່ຮູ້ຄືກັນ. ມົດສົມບ້ານຂ້ອຍຄືບໍ່ມີໄຂ່ວະທຸກຄົນ ມີກໍມີນ້ອຍ ມີແຕ່ໄຂ່ໜ່ວຍນ້ອຍໆ. ເຮົາກໍເລີຍບໍ່ຄ່ອຍເອົາອັນມົດສົມ. ອັນນີ້ເຮົາກໍມາເອົາມົດໄຮ່ເລີຍ. ມົດໄຮ່ມັນຈະມີຫຼາຍເດ້. ມົດໄຮ່ນີ້ເຂົາຈະຕ່ອຍໃນຊ່ວງເດືອນ 3 ຊ່ວງຕາເວັນແດງ ເຂົາວ່າຊັ້ນ. ຄັນຊ່ວງຕາເວັນແດງຊ່ວງໃດແລ້ວກໍຄືມົດໄຮ່ນີ້ຈະມີໄຂ່ຫຼາຍ. ຫຼັງຈາກຕັດອັນມົດໄຮ່ອອກມາແລ້ວກໍຄືຈະມາຕ່ອຍໃຫ້ທຸກຄົນເບິ່ງ ມາໝາງຮັງມັນກ່ອນ ເອົາໄຂ່ມັນຢູ່ທາງໃນເດ້. ຈ້ອຍກໍບໍ່ເຄີຍມາຕ່ອຍຈັກເທື່ອ ຈ້ອຍກໍພາກສ່ຽງ ຈ້ອຍກໍຊິບໍ່ຄ່ອຍຮູ້ປານໃດເດ້ທຸກຄົນ ເພາະວ່າຈ້ອຍກໍມາຄັ້ງແລກແມ ມາເອົາໄຂ່ມົດໄຮ່ນຳນາເຜີຄັ້ງແລກ. ປົກກະຕິຈ້ອຍກໍບໍ່ເຄີຍມາເອົາ ມີແຕ່ແມ່ເຮົາ ຫຼືວ່າແມ່ເຖົ້າໄປເລາະເອົາ ເພາະວ່າຢູ່ບ້ານເຮົາສ່ວນຫຼາຍຄົນໄປຕ່ອຍໄຂ່ມົດໄຮ່ແບບນີ້ ສ່ວນຫຼາຍຈະແມ່ນວຽກຂອງຜູ້ຍິງ ໄປເລາະຫາແນວກິນມາສູ່ຄອບຄົວກິນແບບນີ້ແມ. ແຕ່ວ່າຈ້ອຍກໍບໍ່ເຄີຍມາເອົາຈັກເທື່ອ ອັນນີ້ກໍຄືມາເອົາຄັ້ງແລກ ມານຳນາເຜີ ເຮົາກໍບໍ່ຮູ້ວ່າເຮັດແນວໃດ ກໍມີແຕ່ໃຫ້ເຂົາເປັນຄົນເອົາ ແລ້ວເຮົາກໍຖ່າຍຄລິບເດ້ທຸກຄົນ ຖ່າຍຄລິບໃຫ້ເບິ່ງ. ເອົາກໍກວ່າຊິໄດ້ອັນແບບໄຂ່ມັນນີ້ກໍບໍ່ແມ່ນງ່າຍເດ້ທຸກຄົນ ຕ້ອງໝາງຮັງມັນກ່ອນ ໝາງຮັງມັນແລ້ວກໍຍ້າຍໄປຍ້າຍມາ ບ່ອນນີ້ໄປບ່ອນນັ້ນ ບ່ອນນັ້ນໄປບ່ອນນັ້ນເລື້ອຍໆ ເພາະວ່າໃຫ້ແມ່ມັນໄຕ່ອອກ. ເບິ່ງ ແມ່ມັນກໍຊິແມ່ນ້ອຍແມ່ດຳເດ້ທຸກຄົນ. ອັນສີດຳຫັ້ນແມ່ນແມ່ມັນເດ້ ສ່ວນສີຂາວແມ່ນໄຂ່ມັນ ກໍຄືໄຂ່ມົດສົມຫັ້ນລະ. ຫຼັງຈາກນັ້ນມັນຕ່ອຍມາແລ້ວຮັງໜຶ່ງທຸກຄົນ ກໍຊິໄດ້ປະມານນີ້ ສະເພາະຮັງດຽວກໍຄືໂຄດມີຫຼາຍເລີຍ. ຮັງມົດໄຮ່ຮັງດຽວກໍຄືມີໄຂ່ໂຄດຫຼາຍ. ຫຼັງຈາກນັ້ນເຮົາກໍເອົາໃບໄມ້ມາປົກໄວ້ໜ້ອຍໜຶ່ງ ໃຫ້ມັນໄຕ່ຂຶ້ນໃບໄມ້ແດ່ໂຕມົດ ເພາະວ່າເອົາອອກຍາກນີ້ ມັນກັດເຮົາແດ່. ກໍຄືແບບນີ້ແຫຼະທຸກຄົນ ກໍຟັດອອກແດ່ໂຕມົດເລັກໆນ້ອຍໆ ເຮັດຈັ່ງໃດກໍໄດ້ໃຫ້ແມ່ມັນອອກ ແລ້ວຊິເອົາໄຂ່ມັນ. ເພາະ າະວ່າແມ່ມັນນີ້ມັນກະຊິໄດ້ໄປສ້າງຮັງໃໝ່ ປີຕໍ່ໄປເຮົາກະຊິເລາະຫາເອົາໃໝ່ ບໍ່ແມ່ນວ່າເຮົາໝາງຮັງແລ້ວມັນຊິບໍ່ເຮັດຕໍ່ ມັນກະເຮັດປົກກະຕິຫັ້ນແຫຼະ ກະຄືເຮົາໄປແຫຍ່ໄຂ່ມົດແດງຫັ້ນແຫຼະ ເຮົາເອົາເທື່ອໜຶ່ງແລ້ວມັນກະໄປເຮັດຮັງໃໝ່ ຈາກນີ້ແລ້ວອັນຮັງໜຶ່ງແລ້ວເຮົາກະມາຕໍ່ເອົາຊອກເອົາມີເໝີທຸກຄົນມາຊອກເອົາຮັງທີສອງມາ ຮັງທີສອງກະຄືມັນຢູ່ກົກກໍໝາກໂອຍເດີ ຫຼືວ່າໝາກຝຣັ່ງຫັ້ນແຫຼະ ເຮົາກະບັກເອົາເລີຍແບບນີ້ເລີຍ ບັກເອົາແລ້ວກະດຶງມານະ ເຜີດຶງມາ ລາວວ່າ ດຶງບໍ່ລອດ ບອກໃຫ້ໄປດຶງຊ່ອຍແດ່ ມັນເກາະເຄືອເຂົາວ່າຊັ້ນ ກະເລີຍວ່າ ຈ້ອຍກະເລີຍຕ້ອງໄປຊ່ອຍກັນດຶງທຸກຄົນ ເຮົາດຶງມາແລ້ວກະຜູ້ໜຶ່ງດຶງ ຜູ້ໜຶ່ງເອົາພ້າຕັດເຄືອເຂົາ ແລ້ວກະຊິໄດ້ເອົາມາແບບນີ້ເລີຍທຸກຄົນ ອັນນີ້ຄືຮັງໂຕມົດໄຮ່ເດີ ຂ້ອຍກະບໍ່ຮູ້ຄືກັນວ່າບ້ານພວກເຈົ້າມີບໍ່ ອັນໂຕມົດໄຮ່ແບບບ້ານຂ້ອຍກະຊິເປັນແບບນີ້ທຸກຄົນ ມົດໄຮ່ມັນກະຊິແບບ ໂຕມົດດຳນີ້ມັນກະມີຫຼາຍຊະນິດ ແຕ່ວ່າເຮົາກະບໍ່ເອົາກິນ ເຮົາເອົາກິນແຕ່ໄຂ່ມົດໄຮ່ນີ້ລະ ຫຼັງຈາກໄດ້ມາແລ້ວກະມາໃສ່ດົງຄືເກົ່າທຸກຄົນ ມາປົນອັນຮັງອັນແລກທີ່ເຮົາເອົາຫັ້ນແຫຼະ ເພາະວ່າເຮົາເອົາມື້ນີ້ກະຊິມີແຕ່ສອງຮັງນີ້ ເພາະວ່າຢູ່ລຽບນາເຮົາມັນມີແຕ່ສອງຮັງ ແຕ່ວ່າຫາຍາກຄືຈ້ອຍວ່າແຫຼະ ຮັງມົດໄຮ່ບໍ່ຄືຮັງມົດສົ້ມ ມົດສົ້ມຢູ່ໃສກະໄດ້ ແຕ່ວ່າມົດໄຮ່ນີ້ໂຄດຫາຍາກກໍ ຫຼັງຈາກນີ້ເຮົາກະຄືເອົາມາແລ້ວກະກຽມຕອຍອອກທຸກຄົນ ຮັງນີ້ກະຄືມີໄຂ່ໂຄດຫຼາຍ ພໍແຕ່ຟັນລົງກະເບິ່ງໄຂ່ຂາວເຈື້ອເລີຍ ໂຄດສຸດໆເລີຍ ໂອ້ໂຫ ໄຂ່ມັນກະຊິມີທັງໜ່ວຍນ້ອຍໜ່ວຍໃຫຍ່ປົນກັນ ກະສົມກັບແມ່ມັນ ແມ່ມັນກະຊິໂຕນ້ອຍໆ ແບບນີ້ເລີຍທຸກຄົນ ເອົາມາກະເບິ່ງກວ່າຊິໄດ້ອັນກິນ ມັນກະບໍ່ແມ່ນເລື່ອງງ່າຍເດີ ເພາະວ່າມັນກັດເຮົາແດ່ ແຕ່ວ່າຖ້າມັນກັດເຈັບບໍ່ ມັນກະຊິບໍ່ເຈັບທໍ່ມົດສົ້ມເດີ ມົດສົ້ມກັດຊິເຈັບກວ່າ ເຈັບແສບເດີ ມົດສົ້ມຄືມົດແດງຫັ້ນລະ ບ້ານຂ້ອຍເອີ້ນມົດສົ້ມ ອັນນີ້ເບິ່ງແມ ໄຂ່ມັນທຸກຄົນ ກະຄືໂຄດຫຼາຍເລີຍ ມາຮັງນີ້ ເພາະວ່າມັນຮັງໃຫຍ່ແດ່ ໄດ້ມາແບບນີ້ທຸກຄົນ ແມ່ມັນກະຊິແບບນີ້ແຫຼະ ແມ່ນ້ອຍໆ ແຕ່ວ່າມີແຕ່ເຮົາເອົາສອງຮັງ ກະຄືວ່າໄດ້ຫຼາຍເຕີບຢູ່ທຸກຄົນ ເບິ່ງແມ ຄັນມັນບໍ່ແມ່ນຍາມມາເຮົາມາຕອຍ ມັນກະບໍ່ມີໄຂ່ເດ້ ຄັນແມ່ນຍາມແລ້ວເຮົາມາຕອຍຈັ່ງມີໄຂ່ ກະຄືມົດສົ້ມຫັ້ນ ຄັນບໍ່ແມ່ນຍາມເຮົາໄປຕອຍ ມັນກະຊິບໍ່ມີໄຂ່ ເຮົາກະຕ້ອງໄວ້ເປັນຍາມມັນ ຫຼັງຈາກນັ້ນເຮົາກະເອົາໃບໄມ້ປົກຄືເກົ່າທຸກຄົນ ໃບໄມ້ປົກໃຫ້ມັນຈັບໃບໄມ້ ແລ້ວກະເອົາອອກ ຫຼັງຈາກນັ້ນມັນກະບໍ່ໝົດຈັກເທື່ອ ເຮົາກະຊ່ອຍກັນແບບຫຍິບອອກ ອັນສີດຳແມ່ນແມ່ມັນ ສ່ວນສີຂາວແມ່ນໄຂ່ ເຮົາກະຫຍິບອອກແມ່ມັນ ເອົາມືຈັບອອກເລີຍ ມັນຄົບ ມັນກະຊິແບບແມ່ນ້ອຍຊື່ໆແມ ມັນວ່າເຈັບ ມັນກະຊິບໍ່ເຈັບທໍ່ມົດສົ້ມຫັ້ນແຫຼະ ມົດສົ້ມຈະແມ່ໃຫຍ່ ຄົບຈະເຈັບ ອັນນີ້ກະເລີຍສາມາດຈັບເອົາອອກໄດ້ ຊຶ່ງມື້ທີ່ເຮົາເອົາກະຖືກມື້ທີ່ແບບຝົນບໍ່ຕົກ ແລ້ວກະແດດບໍ່ອອກມາທຸກຄົນ ໄປເອົາກະຍາກ ຍາກແບບວ່າມັນ ປົກກະຕິໂຕມົດນີ້ ຄັນວ່າມັນຟ້າແດດນີ້ ເຮົາເອົາມັນຊິໄດ້ງ່າຍ ມັນຊິອອກໄວ ແຕ່ວ່າອັນນີ້ມັນຟ້າບົດ ມັນກະເລີຍແບບບໍ່ອອກ ມັນຢູ່ຕິດກັບໄຂ່ມັນ ເຮົາກະເອົາຍາກຢູ່ເດ້. ຫຼັງຈາກນີ້ເຮົາກະໄດ້ແລ້ວມາລຽບຮ້ອຍແລ້ວທຸກຄົນ ກະແບບນີ້ເຮົາກະຕ້ອງແບ່ງກັນ ເພາະວ່າໄປເຮືອນໃຜເຮືອນມັນ ເຮົາບໍ່ແມ່ນໄທເຮືອນດຽວກັນນະ ເຜີຈະແມ່ນເມຍຂອງນ້ອງຊາຍແມ່ເຮົາ ຄືຈະແມ່ນນ້າບ່າວນ້າສາວຫຍັງແບບນີ້ແມທຸກຄົນ ກະເລີຍໄດ້ມາກະແບ່ງກັນໄປເຮືອນໃຜເຮືອນມັນ. ຫຼັງຈາກແບ່ງກັນໄປແບບນີ້ແລ້ວທຸກຄົນ ເຮົາກະຊິເອົາທໍ່ກັນເລີຍ ມີສອງຮັງ ເຮົາກະຄືວ່າໄດ້ຫຼາຍຢູ່ເດ້ ຖ້າທຽບມາໃສ່ແບບນີ້. ຫຼັງຈາກນີ້ຕໍ່ມາຕົກແລງມາ ຈ້ອຍກະຊິເຮັດແນວກິນ ຈ້ອຍກະແບ່ງເອົາໄປເຮືອນຄືກັນ ໄຂ່ໂຕມົດໄຮ່ ແລ້ວຈ້ອຍກະຊິເອົາມາເຮັດແນວກິນຕໍ່ທຸກຄົນ ເຮັດແນວກິນມື້ນີ້ຈ້ອຍກະຊິເຮັດແບບງ່າຍໆ ຈ້ອຍກະຊິມາເຮັດຄືເຮົາທອດໄຂ່ນີ້ແຫຼະ ຈ້ອຍຊິເຮັດແບບເຮົາທອດໄຂ່ເປັດໄຂ່ໄກ່ ຈ້ອຍກະຕ້ອງເອົາຜັກບົວ ແລ້ວກະເອົາໝາກເຜັດ ແລ້ວເກືອແປ້ງນົວໃສ່ແບບນີ້ເລີຍທຸກຄົນ ແລ້ວກະເອົາໄຂ່ເປັດມາໜ່ວຍໜຶ່ງ ເອົາໄຂ່ເປັດມາໜ່ວຍໜຶ່ງ ເພາະວ່າຊ່ວງນີ້ໂຕເປັດບໍ່ຄ່ອຍໄຂ່ ມີໄຂ່ໜ້ອຍ ກະເລີຍໃສ່ແຕ່ໜ່ວຍດຽວ ແລ້ວກະພໍ. ຫຼັງຈາກນັ້ນກະເອົາໃບຖົ່ວຄົນໆໆໃຫ້ມັນເຂົ້າກັນ ແລ້ວກະເອົາໄຂ່ໂຕມົດໄຮ່ນີ້ມາໃສ່ເລີຍທຸກຄົນ ໄຂ່ມົດໄຮ່ໃສ່ເຂົ້າໄປແບບນີ້ເລີຍ. ຫຼັງຈາກນັ້ນແລ້ວກະເອົາໄມ້ຖູມາຄົນໆໃຫ້ມັນເຂົ້າກັນຄືເກົ່າ ໃຫ້ມັນເຂົ້າກັບໄຂ່ເປັດກັບໄຂ່ໂຕມົດແມທຸກຄົນ ໃສ່ນຳກັນ ກະຊິແບບນີ້ ເພາະວ່າຈ້ອຍຊິໄປທອດ ໄປທອດຄືເຮົາທອດໄຂ່ໄກ່ໄຂ່ເປັດປົກກະຕິ ແລ້ວກະຄ້າງໝໍ້ ແລ້ວກະເອົານ້ຳມັນລົງເຂົ້າໄປແບບນີ້ ແລ້ວກະນ້ຳມັນລົງເຂົ້າໄປ ແລ້ວກະປະໃຫ້ນ້ຳມັນມັນເດືອດກ່ອນ ປ່ອຍໃຫ້ນ້ຳມັນມັນເດືອດ. ຫຼັງຈາກນ້ຳມັນມັນເດືອດແລ້ວກະຕໍ່ດ້ວຍການເອົາໄຂ່ໃສ່ເລີຍແບບນີ້. ແຕ່ວ່າເອົາໄຂ່ເຂົ້າໄປແລ້ວທຸກຄົນ ເຮົາກະປະໄວ້ດົນສັກພັກໜຶ່ງວ່າມັນຊິເປັນຄືໄຂ່ ເວລາເຮົາທອດໄຂ່ເປັດໄຂ່ໄກ່ບໍ່ ສຸດທ້າຍແລ້ວມັນກະຄືບໍ່ເປັນ ເພາະວ່າຈ້ອຍເອົາໄຂ່ເປັດໃສ່ແຄ່ໜ່ວຍດຽວ ໄຂ່ມົດມັນຫຼາຍກວ່າ ມັນກະເລີຍບໍ່ເປັນ. ຈ້ອຍກະເລີຍເອົາບ່ວງຄົນໆໃຫ້ມັນເຂົ້າກັບນ້ຳມັນເລີຍ. ຫຼັງຈາກນັ້ນ ໃຫ້ມັນເຂົ້າກັບນ້ຳມັນ ແລ້ວຕໍ່ມາຈະເອົານ້ຳໃສ່ຕື່ມເດ້ທຸກຄົນ ເພາະວ່າເຮົາຈະເອົາປະແບບນີ້ມັນກະຊິຕິດໝໍ້ ອີກຢ່າງມັນກະຊິສຸກບໍ່ສຸກກະບໍ່ຮູ້ ເຮົາກະເລີຍຕ້ອງເອົານ້ຳໃສ່ອີກ. ເອົານ້ຳໃສ່ແລ້ວກະແບບນີ້ແຫຼະທຸກຄົນ ກະພະຍາຍາມຄົນໆ ແລ້ວກະປ່ອຍໄວ້ດົນສັກພັກໜຶ່ງ ແລ້ວເບິ່ງມັນກະຄືຈະສຸກແລ້ວລະ ຊີມເບິ່ງມັນກະຄືຈອບແລ້ວ. ອັນນີ້ກະຄືການເຮັດກິນແບບງ່າຍໆ ຫຼັງຈາກນັ້ນກະປົງເລີຍທຸກຄົນ ມັນສຸກແລ້ວກະຕັກໃສ່ຖ້ວຍ ແບບນີ້ກຽມຊິກິນເຂົ້າແລງ. ຈອຍກະນອນນາຜູ້ດຽວປົກກະຕິ ເພາະວ່າຈອຍມັກນອນນາ. ຈາກນັ້ນກະກິນເຂົ້າ ມາເດີທຸກຄົນ ກິນເຂົ້ານຳກັນ. ຫຼັງຈາກກິນໄປຄຳໜຶ່ງທຸກຄົນ ມັນກະແຊບຢູ່ເດ້ ເພາະວ່າຈອຍກະບໍ່ຄ່ອຍໄດ້ກິນດອກໄຂ່ມົດໄຮ່ ເພາະວ່າຈອຍບໍ່ໄດ້ໄປຫາ. ຊຶ່ງແນວກິນຂອງຈອຍມື້ນີ້ ຈອຍກະຊິມີຊຸບຜັກ ແລ້ວກະຂົ້ວໄຂ່ຕົ້ມມົດ ແລ້ວກະຊິມີແຈ່ວນ້ຳຜັກ ແລ້ວກະຊິມີຫຼາມໂຕນົກເດ້ທຸກຄົນ. ອັນທີ່ຈອຍຈັບນີ້ຄືຈະເປັນຫຼາມໂຕນົກນ້ອຍ ນົກນ້ອຍກະຄືບໍ່ແມ່ນໂຕນົກອັນທີ່ຫາກະເກີດ ອັນນີ້ເປັນໂຕນົກຊະນິດນ້ອຍແມ່ນນົກໃນຈັກປ່າ. ແລ້ວຄລິບໂຕນີ້ເປັນຈັ່ງໃດກໍຝາກທຸກຄົນກົດໄລກົດແຊໃຫ້ຈອຍເດີ ດຽວຈອຍຊິໄດ້ຂໍຈົບສ່ຳນີ້ລະເດ້ ເພາະວ່າດົນໆຊິໄດ້ເຫັນເທື່ອໜຶ່ງ ປີໜຶ່ງຈະມີເທື່ອໜຶ່ງ ສຳລັບການຕ່ອຍໄຂ່ມົດໄຮ່. ແລ້ວພົບກັນໃໝ່ຄລິບໜ້າ ວ່າແລ້ວກໍໄປ ບາຍບາຍ.